ບາຍດີພໍ່ແມ່ພີ່ນ້ອງໝູ່ເພື່ອນທຸກໆຄົນເນາະ. ມື້ນີ້ກະມາຊວນທຸກຄົນກິນເຂົ້ານຳກັນເນາະ. ມື້ນີ້ກະມີໄປຕະຫຼາດມາໄດ້ອ່ອມຂີ້ເຫຼັກ ແລ້ວກະເຮັດຜັດກະເພົາທະເລນຳ. ໂຕຊິບໍ່ລະ ມາກິນເຂົ້ານຳກັນ. ເອົາເລີຍມາ ແຕ່ຊິບໍ່ຄືທາງບ້ານເຮົາປານໃດເນາະ. ຄິດຢາກກໍຊື້ມາກິນລອງເບິ່ງ ແຕ່ລົດຊາດມັນຊິຄືຂອງບ້ານເຮົາບໍ່ກະ. ມັນເປັນຜັດກະເພົາ ຕຽມກັບເຂົ້າໄວ້ໃຫ້ເຈົ້ານາຍ. ເຈົ້ານາຍຕຽມແລ້ວແລ້ວ ຕັ້ງເຕົາແລ້ວ. ເຈົ້ານາຍພັດມາບອກວ່າ ບໍ່ຢູ່ບ້ານ ຊິໄປຂ້າງນອກ ຈົນຮອດ 11 12 ໂມງແລ້ວ ຕັ້ງເຕົາຊິຜັດໃຫ້ລະ. ທາງລູກສາວເພິ່ນມາບອກວ່າ ຄຸນຕາບໍ່ຢູ່ບ້ານ ບໍ່ບອກບໍ່ກ່າວກັນເລີຍ. ເຮົາລະອຸດສ່າຕັ້ງໃຈເຮັດ ຕັ້ງໃຈຕຽມກັບເຂົ້າໃຫ້ເພິ່ນ. ມາດູ ມາລອງຊິມກັນເນາະ. ແຕ່ວ່າເຂົາເຈົ້າແກງ ເຂົາເຈົ້າບໍ່ຕຳເນາະ ເປັນໃບຢູ່ຄືເກົ່າ ໃສ່ໜັງ ບໍ່ແມ່ນໃສ່ໝູກອບ ໃສ່ໝູກອບ ຈົນເພິ່ນກາຍເປັນໝູນິ້ມແລ້ວ ບໍ່ແມ່ນໝູກອບ. ແກງຂີ້ເຫຼັກ ອັນນີ້ນະ ບໍ່ແມ່ນແກງອ່ອມ. ເຂົາເຈົ້າຊິໃສ່ຜັກຊີ ໃສ່ຜັກຊີ ແລ້ວກໍໃສ່ຜັກຂ່າ ໃສ່ພິກຫຼໍ່ນຳ ໃສ່ລູກໂດດນຳ ແລ້ວກໍມີຫອມ ມີໝາກແຂ້ງ. ຄິດວ່າອ່ອມຂີ້ເຫຼັກຄືບ້ານເຮົາທີ່ໃສ່ຫອຍໃສ່ອັນນັ້ນນະ ບໍ່ແມ່ນ. ຊື້ເຂົ້າໜຽວມາສອງຫໍ່ ຈັກໜ້ອຍເອົາໄປກິນນຳຫໍ່ໜຶ່ງ. ກໍເຫັນເຂົ້າໜຽວກໍຢາກນຳ. ກໍໂອເຄ ແກ້ຂັດ ເຂົາເຈົ້າກິນຮອດບ້ານ. ຖົງໜຶ່ງ 30 ບາດພຸ້ນ ຫອຍໜ່ວຍໜຶ່ງກໍບໍ່ມີ. ຄືຊິໄດ້ຈູບກົ້ນຫອຍແລ້ວ. ໃສ່ໝູກອບສອງສາມເສັ້ນ. ບໍ່ແມ່ນໜັງເຄັມ ຄັນມາກິນມັນ ກິນແບບນີ້ກໍອີ່ມ. ຢູ່ບ້ານກິນເປັນຕິບກໍບໍ່ອີ່ມ. ພໍມາຢູ່ເມືອງໄທກິນເຂົ້າໜຽວຫໍ່ລະ 5 ບາດ ສູງສຸດສອງຫໍ່. ຢູ່ແຮງໆກິນໄດ້ສອງຫໍ່. ແກ່ໂພດ. ກິນເຖິງພິກ ໂດດບໍ່ກິນດອກ. ອັນນີ້ກໍເຜັດບໍ່ແຮງລະ ເກັບອອກເນາະ ເຜັດຫຼາຍກໍບໍ່ດີຕໍ່ກະເພາະ. ເພາະວ່າຕອນຢູ່ບ້ານກິນເຜັດແຮງ ກິນຕຳບັກຫຸ່ງຫຍັງ ໃສ່ທັງໝາກພິກສົດ ໝາກພິກດິບ ໃສ່ທັງພິກແຫ້ງ ໃສ່ທັງພິກສົດ ຈົນແມ່ບໍ່ກ້າກິນນຳຕຳຍາມໃດ. ໄປມາຢູ່ພີ້ ມາຢູ່ເມືອງໄທແບບກິນເຜັດບໍ່ຄ່ອຍໄດ້ ບໍ່ຄ່ອຍໄດ້ ກິນຍາມໃດກະເພາະຂຶ້ນຍາມນັ້ນ. ຄິດວ່າຊິມີຂອງ ມີເປັນພວກຊີ້ນພວກອັນນີ້ ເລີຍບໍ່ໄດ້ເອົາແນວມາກິນກັບ. ໝູປາກໍບໍ່ໄດ້ເອົາມາ. ອາກາດມັນຮ້ອນ ກິນເຂົ້າ ເຂົ້າກໍບໍ່ຄ່ອຍຢາກ ກິນແຕ່ນ້ຳຫຼາຍກວ່າ ກິນເຂົ້າໜ້ອຍດຽວໜຶ່ງກໍອີ່ມແລ້ວ. ອ່ອມຂີ້ເຫຼັກ ຄິດຮອດໝາກຂີ້ຫອຍຢູ່ບ້ານ. ມາເດີ ໃຜຍັງບໍ່ທັນກິນເຂົ້າ ມາກິນເຂົ້ານຳກັນ ແກງຂີ້ເຫຼັກ. ວັນໜ້າຊື້ມາໃຫ້ກິນເອງເນາະ ຊື້ຫອຍມາໃສ່ນຳ. ອອກສົ້ມໆເນາະ ອອກແບບມະຂາມ. ອອກສົ້ມໆ ແຕ່ກໍແຊບຢູ່ ເປັນຄົນມັກກິນຜັກ. ສ້ອມກໍມີບໍ່ໃຊ້ ໃຊ້ມື. ມານະ. ເຂົ້າຕິດມືຍັງຊິໃຫຍ່ອີກເລີຍ. ຫັ້ນເນາະ ມັນຊິໃຫຍ່ຢູ່. ຢູ່ບ້ານນ້ອຍ ຄຳເຂົ້ານ້ອຍຢູ່ບ້ານ ຢູ່ພີ້ຄຳເຂົ້ານ້ອຍ ຢູ່ບ້ານຄຳເຂົ້າໃຫຍ່. ເຂົ້າກໍກິນໄປກິນມາຄືແຂງ. ເຂົ້າບໍ່ອ່ອນ. ຈ້ຳມັນຍັງຢ້ານບໍ່ໄດ້ ຈ້ຳກິນນ້ຳມັນ ກິນແບບປະຢັດ. ເລີ່ມຊິບໍ່ເບິດ ເຂົ້າໜຽວໜ້ອຍໜຶ່ງ ພະຍາຍາມກິນໃຫ້ເບິດ ອີ່ມລະ ໃຫ້ເຂົ້າໜ້ອຍໆເນາະ ປານນັ້ນຍັງອ້ວນຢູ່ ຈະອ້ວນໄດ້ລະ. ຍ່າງກາຍຮ້ານຂາຍກັບເຂົ້າຊິກໍອ້ວນເນາະ. ໂອ້ ກະແກ່ແຮງ ເຄ່ຍຫາ ມັນຈະເຄ່ຍໝາກພິກອອກແລ້ວ ຢ້ານຖືກຕອນໝາກເຜັດ. ກິນລົງ ກິນໄປນີ້ກໍຕາຍເລີຍໄດ໋ ຍັງໄກບ້ານໄກເມືອງຢູ່ ແຖມໂຄວິດຍັງມາລະບາດອີກ ໄປໃສກໍຍາກ. ໄປຕະຫຼາດກັບມາກໍພໍອາບນ້ຳ ພໍປ່ຽນເສື້ອຜ້າ ເບິດ. ຄຳສຸດທ້າຍ ຈ້ຳໜ້າ. ເຫຼືອໜ້ອຍໜຶ່ງ ບໍ່ໄຫວ ອີ່ມແຮງ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ ກະຝາກພໍ່ ຝາກແມ່ ຝາກເອື້ອຍ ຝາກນ້ອງ ຝາກໝູ່ ຝາກຄູ່ ຝາກກົດໄລ້ ກົດແຊ ໃຫ້ເປັນກຳລັງໃຈໃຫ້ຕີແດ່ເດີ. ສ່ຳນີ້ລະ ບາຍບາຍ.